ໃຈວ່າຕູ້ພາຍຫັ້ນ ບໍ່ ບໍ່ໄດ້ໃຈ ລາວຊິເອົາກໍລາວ ເຈົ້າຈື່ບໍ່ມື້ນັ້ນເຈົ້າວ່າຫຶນຕົບມືໃສ່ນີ້ ຈື່ນະມື້ນັ້ນ ແລ້ວເຈົ້າເຮັດແນວໃດ ເຈົ້າລາວຈະຫຶນແຮງ ເຈົ້າເຮັດແນວໃດຊະມື້ນັ້ນເນາະ ຕີໂລດແຫຼະເນາະ ລາວ ເອີຍ ລາວວ່າໃສ່ນີ້ ເອີຍ ລາວຫຶນເດ້ລາວວ່າ ແທ້ກໍເປັນ ມັນກໍບໍ່ແມ່ນເນາະ ມີຜູ້ເວົ້າໃສ່ເຮົາ ເຮົາກໍຫຶນ ມັນເລື່ອງນັ້ນເລື່ອງນັ້ນ ໄດ້ຍິນ ໄດ້ຍິນໝູ່ເວົ້າກໍຫຶນ ລາວຫຶນແລ້ວນະ ເຈົ້າໄປເຊື່ອໄປຫຍັງຄົນອື່ນ ເຈົ້າເຊື່ອເຈົ້າເອງນະ ເຈົ້າໄປເອົາຄົນອື່ນໄປເວົ້າໃສ່ຈິດໃຈເຈົ້າ ມັນບໍ່ຖືກ ແມ່ນໆ ຕ້ອງເຈົ້າເອງ ໃນໃຈເຈົ້າເອງໂລດເນາະພໍ່ໃຫຍ່ ເຊື່ອຄົນອື່ນ ປາກໜຶ່ງ ຂ້ອຍຢູ່ເສີຍໆ ເຂົາຍົວໃຫ້ໄປຢຽບຂີ້ ໄປຢຽບໄດ້ເຈົ້າຫະ ບໍ່ ບໍ່ໄປຢຽບ ເຫັນບໍ່ ເຫັນ ເຫັນເນາະ ບໍ່ ສະບາຍດີ ມາ ສະບາຍດີໂຕ ສະບາຍດີ ສະບາຍດີ ອ້າວ ອັນນີ້ກໍເຊັດນ້ຳຕາຕະຫຼອດ ເອົາແລ້ວ ເປັນຈັ່ງໃດນີ້ ຄືວ່າເຊັດນ້ຳຕາ ເຊັດນ້ຳຕາຕະຫຼອດ ບໍ່ໄດ້ເຫັນຜູ້ບ່າວເຫິງແລ້ວບໍ່ ຄິດຮອດບໍ່ ຄິດຮອດເລີຍຈັ່ງໃດ ຄິດຮອດຈົນໄຫ້ບໍ່ ຫຼືວ່າຈັ່ງໃດນີ້ນະ ຈັ່ງວ່ານັ້ນແຫຼະເນາະ ໂອ້ ບໍ່ ມັນເປັນແນວໃດ ລົມພັດຕາຊື່ໆບໍ່ ບໍ່ ລົມເຂົ້າຕາບໍ່ ລົມພັດຕາ ອ້າວ ຍາມໃກ້ໆ ຍາມບໍ່ມີສຽງ ລົມເຂົ້າຕາຊື່ ເປັນຫຍັງ ບໍ່ເປັນ ບໍ່ ພໍ່ໃຫຍ່ ຮະ ຜູ້ສາວນີ້ຄິດຮອດຈົນໄຫ້ນະ ນີ້ນະ ຈັ່ງວ່າແຫຼະ ຕົວເອງນີ້ຄິດຮອດແຫຼະເນາະ ແມ່ນ ມັນຍາມລົມຊ້ຳ ໂອ້ ໂອ້ ຍາມໜາວເນາະ ນີ້ເນາະ ລົມ ຍາມໜາວວະ ໂອ້ ອີ່ຫຼີອີ່ຫຼໍໄດ໋ ໂອ້ ລົມແຮງ ລົມແຮງອີ່ຫຼີທຸກຄົນເອີຍ ຜູ້ສາວຈັ່ງວ່າແນວໃດແຫຼະ ເພິ່ນວ່າແນວໃດແຫຼະ ຜູ້ສາວກໍຖາມເພິ່ນໄປຫັ້ນແຫຼະ ໂອ້ ມື້ນີ້ຊິມາກ່ຽວເຂົ້າຊ່ອຍຜູ້ສາວບໍ່ ຫຼືວ່າແນວໃດ ຢ່າປິ່ນຫຼັງຊະນະ ຢ່າຫຼິ້ນ ປິ່ນໜ້າໃສ່ພໍ່ໃຫຍ່ພຸ້ນ ບໍ່ຈັກວ່າຜູ້ສາວກ່ຽວເຂົ້າ ໃສ່ກໍມາຊ່ອຍ ໃສ່ແລ້ວກໍມາ ກ່ຽວເຂົ້າກໍມາບອກເພິ່ນ ບໍ່ບອກເພິ່ນ ບໍ່ບອກອີກຕິ ຄົນລະບ້ານໃຫ້ບອກ ບໍ່ຈັກນັ້ນນະ ບໍ່ຮູ້ຈັກ ກ່ຽວເຂົ້າສະແພະ ຄົນລະບ້ານກັບ ຄຳວ່າອັນນັ້ນກັນກັບ ໄປຮັບຈ້າງແລ້ວ ຮັບຈ້າງຂ້ອຍກໍໄປນຳ ຮັບຈ້າງກໍຂ້ອຍໄປແລ້ວ ເຂົາເຈົ້າບອກເນາະ ໄດ້ສອງຄົນລະວະ ໄດ້ຫຼາຍເນາະ ສົມມຸດວ່າ ຄົນລະບ້ານ ສົມມຸດວ່າຜູ້ລະແສນກໍໄດ້ 200,000 ແລ້ວເດ້ເນາະ ໄດ້ຂ້ອຍກໍໃຫ້ເຈົ້າເລີຍແຫຼະ ນີ້ ເກັບສະສົມໄວ້ລະວະເນາະ ອັນນີ້ຮູ້ ຈະໄດ້ໄປຕັດອ້ອຍ ເປີດອ້ອຍນີ້ ເຂົາເປີດ ຕັດອ້ອຍໄດ້ 20,000 ກີບ ງົວຕື່ນເມືອຈ້າ ຕັດບໍ່ໄດ້ 20,000 ຕັດໄດ້ນີ້ ເຖິງບໍ່ໄດ້ ວ່າຫັ້ນເດ້ ກໍຈະເປີດຫັ້ນແຫຼະ ຈະເປີດຕັດອ້ອຍ ເຈົ້າກໍເປີດບໍ່ງົວຫະ ໂອ້ຍ ງົວຄົນໃກ້ບໍ່ໄດ້ເດ້ ງົວຂ້ອຍໄດ້ ງົວ ຢູ່ພີ້ລະວະເນາະ ໂອ້ ກໍບໍ່ໄດ້ ຕື່ນປ້າເມືອເລີຍນະ ຍັງ ໄດ້ເງິນ 20,000 ກີບ ຊື້ກິນ ງົວຕື່ນ ງົວຕື່ນຄົນຕັດອ້ອຍນະ ແມ່ນ ງົວກໍບໍ່ໄດ້ເລີຍ ງົວແບບນັ້ນກໍຍັງຊິລ້ຽງ ປ່ຽນເອົາຕົວໃໝ່ ໂອ້ຍ ປ່ຽນເອົາໃໝ່ເດີ ຂ້ອຍກໍບໍ່ມີເງິນຊື້ເນາະ ອ້າວ ກໍປ່ຽນ ບໍ່ແມ່ນເຮົາຊິ ປ່ຽນງົວ ລ້ຽງມັນຢາເລີຍ ຢາ ລ້ຽງເຮັດຫຍັງ ເມື່ອຍໄປລ້ຽງເຂົາເບິ່ງ ໂດຍ ລ້ຽງຕົວໃໝ່ຈັ່ງມັນຮູ້ ມາແລ້ວກໍເງິນຕັດອ້ອຍກໍຊື້ແປ້ງນົວ ຊື້ໝາກພິກ ມີພິກກິນ ເຮົາຄ່ອຍໄປເລີຍໆ ດຽວນີ້ ຈະໄປໃສໄປເລີຍໆ ບໍ່ ໄປນະ ເຂົາຈະໄປ ໄດ້ຈັກພັນກໍໄປຕັດອ້ອຍນະ ໄດ້ 20,000 ກີບ ໄດ້ 20,000 ງົວບໍ່ຢູ່ແລ້ວກໍເມືອ ເອົາງົວໄປນຳ ເອົາງົວມານຳ ງົວໄປນຳ ບັດໃຜຊິເບິ່ງເນາະ ຜູ້ດຽວ ບໍ່ເບິ່ງແລ້ວບໍ່ບອກເນາະ ກໍບອກລູກຊາຍເພິ່ນກັບ ໂອ້ຍ ຊິໄປຕັດອ້ອຍແລ້ວກັນ ເຮົາກໍມາເບິ່ງໃຫ້ແລ້ວ ຢູ່ຜູ້ດຽວ ນັ່ງຜູ້ດຽວ ໄປລະໂບແລ້ວ ອັນນີ້ນະ ໂອ້ ຈະໄດ້ ໄປຫຼິ້ນ ໄປຫາຕັດອ້ອຍຕັດແອ ບໍ່ມີເງິນຢູ່ ນີ້ກໍໄປຫາຮັບຈ້າງ ບາງຫັ້ນກໍໄປຮັບຈ້າງທາງນັ້ນ ໄປລ້ຽງງົວ ແລ້ວກໍ ໂອ້ ເຂົາເຈົ້າບອກວ່າກ່ຽວເຂົ້າ ແລ້ວໄປ ກ່ຽວເຂົ້າ ໄປໄກກໍຈະເອີ້ນ ຫາໄປບໍ່ໄດ້ ງົວຍາກ ມີແຕ່ຮັບຈ້າງແຖວໃກ້ໆນີ້ ໄປຕຳທຸກຕຳຍາກນີ້ມັນບໍ່ມີເນາະ ໂດຍ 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 ປົກກະຕິແລ້ວຊີວິດຄົນເຮົາ ສູ້ໆໄປຫັ້ນແຫຼະ ເຮັດໄດ້ຊະ ແລ້ວກໍຕູ້ພາຍເພິ່ນກໍ ຖ້າວ່າຜູ້ສາວບອກໃຫ້ມາເບິ່ງງົວກໍຊິມາແມ່ນບໍ່ຕູ້? ມາຫັ້ນແຫຼະ ກໍເພິ່ນຊິມາຢູ່ໃດເພິ່ນວ່າ ເພິ່ນຄາວຽກບໍ່ບອກເນາະ. ຢ້ານລາວຄາວຽກເນາະ. ເພິ່ນກໍຢູ່ເຮືອນເພິ່ນ ຂ້ອຍກໍຢູ່ເຮືອນຂ້ອຍເນາະ. ມາກໍເບິ່ງໄດ້ຢູ່ເນາະ. ກໍເບິ່ງງົວເບິ່ງຫຍັງຊື່ໆເນາະ. ຈູງໄປປ່ອຍຢູ່ອັນຮົ້ວພຸ້ນກໍໄດ້. ມາຍ່າງເບິ່ງໄດ້ ເພິ່ນກໍຢູ່ນຳລູກຫຼານເພິ່ນ ເຂົາບໍ່ຫັ້ນບອກແລ້ວເນາະ. ບໍ່ກ້າບອກ. ລູກຫຼານກໍຢູ່ນຳເຮົານີ້ແຫຼະ. ບໍ່ກ້າບອກຄູ່ ແຕ່ໜູກ້າບອກອ້າຍ ວ່າຊັ້ນວ່າ. ບໍ່ກ້າບອກໝົດຂ້ອຍ. ບໍ່ກ້າບອກໃຜເພິ່ນນະ. ມີແຕ່ບໍ່ກ້າລາວເນາະ ເວົ້າຫຍັງກໍມີແຕ່ ບໍ່ກ້າ. ປານໃດຈະໄດ້ເປັນຜົວເປັນເມຍກັນ. ຈັ່ງວ່າຊິໄດ້ຢູ່ບໍ່ ວັນນີ້ຈະບໍ່ໄດ້ ຫຼາຍກວ່າແລ້ວຂ້ອຍວ່າ. ອັນນີ້ແຫຼະເພິ່ນວ່າໃຫ້ພໍ່ຕູ້ພາຍຕົບມືຄັ້ງດຽວມັນຊິດັງ. ຕົບເດີມັນປີນີ້ ບໍ່ດັງເລີຍ. ມັນບໍ່ດັງນະ ຕົບມືຄັ້ງດຽວເນາະພໍ່ໃຫຍ່. ມີແຕ່ວ່າ ມີແຕ່ວ່າອາຍເນາະ. ອາຍເບິດບ້ານ ມັນກໍແລ້ວ ແລ້ວຊິໄປໃສໄດ້ຄົນນະເນາະ. ອາຍບໍ່ ບໍ່ແມ່ໃຫຍ່ ອາຍແບບໃດ? ອາຍເຂົາເຈົ້າເວົ້າຫຍອກບໍ່ ຫຼືວ່າຈັ່ງໃດ? ໄປແລ້ວກໍຈະວ່າ ປ້າວ່າ ກອດກັນກັບຜູ້ບ່າວ ເຂົາຈະວ່າຫານເວົ້າ ກອດກັນຜູ້ບ່າວ ເຂົາເຫັນຢູ່ໃສກອດ? ວ່າລົງຄລິບ ໂທລະສັບຂ້ອຍກໍເຫັນໝົດ ໂທລະສັບຂ້ອຍກໍເຫັນວ່າ ໝູບໍ່ອົດເລີຍ ໝູເນາະ ເວົ້າແຊວແຊວ. ເອົາ ຟັງ ເຮົາຈົນອາຍ. ຟັງພໍ່ໃຫຍ່ເອົາ. ບໍ່ໄດ້ງອນກັບເຈົ້າ ເຮົາເວົ້າ ຄຳວ່າໃນໂທລະສັບໃຜກອດກັນເຈົ້າກໍເວົ້າ. ກໍຈະເວົ້າແນວນີ້ເນາະ ຂ້ອຍກໍບໍ່ຈັກເລີຍ ໝູ ຂ້ອຍຫຍອກ ເວົ້າວ່ານອນນຳກັນກໍເປັນຫຍັງ ເຂົາບໍ່ໄດ້ເຫັນເນາະ. ເຂົາຫຍອກວ່າເນາະ. ເຂົາເຈົ້າຫຍອກວ່າຈັກແມ່ຕູ້. ເຫັນໝົດໃນໂທລະສັບຂ້ອຍ ກໍເຫັນນັ້ນແຫຼະ ນັ່ງຄືນີ້ ຫຼານຂ້ອຍກໍເຫັນ ນັ່ງໃນນີ້ເຫັນບໍ່ກອດ? ເວົ້າແຕ່ປາກ. ຢ່າເວົ້າ ນະ ຂ້ອຍວ່າກອດນີ້ ມື້ນີ້ບ້ານລະເວົ້າຢູ່ ນ້ອຍມັນອົດຫົວນະ ມື້ນີ້ລະກໍໃສ່ມຶງເດີ. ອັນຊູງົວໄປພຸ້ນນະ ງົວຊິເຫົ່າເດ້. ເອົາເວົ້າ ເອົາ ເຂົາເວົ້າຫຍອກເຈົ້ານີ້ເນາະ. ເຂົາເວົ້າຫຍອກ ຫຍອກຄື ຫຍອກຄືໃຜເນາະ. ບໍ່ ເຮົາກໍລົງເສຍແຕ່ມື້ນັ້ນ. ທາງຕູ້ຊິບອກ ລົງເສຍແຕ່ມື້ນັ້ນ. ທາງຕູ້ຊິບອກບາດນີ້ເນາະ. ກໍກອດແລ້ວ ເຮົາກໍຂາດຜູ້ຊາຍມາຫຼາຍປີແລ້ວ. ຄົນມັກຄົນກໍກອດ ແລ້ວກໍບໍ່ກອດຊິໄດ້ກັນ ມັນກໍຈົບ ເຂົາບໍ່ວ່າ ເຂົາບໍ່ຫານ ບໍ່ຫານບໍ່. ຄຳເຂົາຊິເອົາແຕ່ສອງຄົນເຮົານີ້ບໍ່? ຊິຖາມເຈົ້າ. ຄຳບໍ່ໄປເວົ້າຜູ້ນັ້ນຜູ້ນີ້ ແມ່ນແຫຼະ. ໂອ້ຍ ເຮົາບໍ່ມັກຄົນສາວ. ບໍ່ມັກຄົນສາ ບໍ່ຢາກຄົນເວົ້າ ມັກຄົນສາ ມັກກໍມັກກັນສອງຄົນແລ້ວ ເວົ້າໄປຊິບໍ່? ກໍແຮງດີນັ້ນນະ ມັກກັນສອງຄົນແບບເອົາງຽບໆໄດ້ຕິ. ກອດກັນລະລີເນາະ ເຮົາເອົາລີເນາະ. ໂອ້ຍ ໂຈ້ ຈັກໄດ້ເວົ້າ ກໍກອດແລ້ວມັນໜາວເວົ້າຊິ. ກໍຈົບ ເຮົາກໍຢາກເວົ້າ ເຮົາກໍຢາກ ເວົ້າໂລດ ເຂົາກໍຢ່າຖາມບາດນີ້. ເຂົາກໍຢ່າເນາະ. ຈັກຖືວ່າໝໍເຂົາຊິຢ່າ ເພິ່ນແຕ່ຢ່າ ເວົ້າເຫັນໜ້າ ກໍກອດແຕ່ໄດ້ ເຮົາລະມັກລາວນອນກໍບໍ່ຫຼັບ. ຄົນເຖົ້າເຂົາຊິເວົ້າຫຍັງ? ຄົນໃຜສຳຄັນກັບຂ້ອຍລະຫວາ. ໝູ່ຄູ່ເຈົ້າແຫຼະ ລຸ້ນລາວຄາວດຽວກັນຫັ້ນແຫຼະ ແມ່ໃຫຍ່. ກໍເຫັນເນາະ ເຮົາກໍໄດ້ກອດບາດນີ້ເນາະ. ເພິ່ນເວົ້າຫຍອກ ເພິ່ນເວົ້າຫຍອກ ບໍ່ໄດ້ວ່າຊິໄປກອດ ເດັກນ້ອຍຊ່ຳເຂົາ ອັນນັ້ນກຳລັງຂຶ້ນ ເຈົ້າ ປ້າເນາະ ເຈົ້າໝານແລ້ວເນາະ ແມ່ບໍ່ກອກວ່າ ກໍໝານແລ້ວ ເຫິງແລ້ວບໍ່ໄດ້ໝານ ກໍເວົ້າມັນທັນເຂົາເນາະ. ເຈົ້າບໍ່ທັນເຂົາ ເຈົ້າ ເຂົາບໍ່ຢາກເວົ້າ ເຂົາກໍແຮງຫຍອກເຈົ້າເລີຍແຫຼະ ເຈົ້າ ເຈົ້າແຮງເຮັດອາຍເນາະ. ເຈົ້າອາຍເທົ່າໃດ ເຂົາເວົ້າແຮງເລື່ອງຈິງເລີຍ. ອ້າຍ ເຈົ້າເວົ້າຕາມກົນ ຂ້ອຍກໍບໍ່ຟັງ ເວົ້າຕາມ ຕາມກົນຍັງຕົດໃສ່ລາວ. ແຮງໄລ່ຕາມກົນ ເດັກນ້ອຍເວົ້າເຂົາ. ເດັກນ້ອຍໃຊ່ ແມ່ນເດັກນ້ອຍບໍ່ເຕັມບໍ່ເວົ້າເຈົ້າຫາ. ມີແຕ່ຜູ້ສາວ ຜູ້ສາວເຂົາເຈົ້າເວົ້າຫຍອກລາວ. ຜູ້ສາວບອກລາວ ເຂົາຫຍອກ ໂອ້ ແມ່ໃຫຍ່ນີ້ດັງແລ້ວເນາະ ດຽວນີ້ເນາະ ເຂົາວ່າ. ເຮົາກໍຈະໄດ້ຜົວແລ້ວເນາະເຮີ້ຍ ຜົວກໍຕາຍຫຼາຍປີແລ້ວ. ບໍ່ໄດ້ເປັນໝູ່ ເຮົາບໍ່ໄດ້ເວົ້າແນວໃດ ເຮົາກໍຍ່າງໄປເຊີຍ. ອັນນີ້ນະ ແມ່ຕູ້ລະອາຍໄທບ້ານນັ້ນເນາະ ອັນນີ້ນະ ອາຍຄົນອື່ນເວົ້າ ອາຍຄົນອື່ນເວົ້າ ໃຫ້ວ່າບໍ່ເຫັນອັນນັ້ນເດ້. ຄັນຂ້ອຍໄດ້ ຜົວ ບໍ່ເຫັນມາເອົາມາຂໍກັນຈັກເທື່ອບໍ່? ຄັນຂ້ອຍເອົາຜົວນີ້ນະ ແຮງເຂົາຊາກຄັກ. ເອົ້າ ຊິຊາກຫຍັງ ເອົາຜົວແລ້ວກໍງຽບແລ້ວ. ເຂົາບໍ່ໄດ້ງຽບໄດ້. ໂອ້ຍ ເອົາແລ້ວກໍງຽບແລ້ວເນາະ ຄົນບໍ່ເອົາແລ້ວມັນງຽບ. ເຂົາມັກຫຍອກ ອັນນີ້ລະຄະລຳພາສາເນາະ ກໍດີ. ຄັນເອົາແລ້ວກໍງຽບ ໃຜຊິໄປເວົ້າເຈົ້າມີ ງຽບນະ. ເຂົາຊິເວົ້າຫຍອກໄປຈັ່ງມີຜົວເປັນເມຍແລ້ວກັນ ແລ້ວຊິຫຍອກໃຫ້ຫຍັງຜີບ້າ. ອັນຂ້ອຍຫຼິ້ນຜູ້ບ່າວນີ້ຊາຍກໍຈະຫຍອກ. ຫຼິ້ນຜູ້ບ່າວ ເຂົາກໍຢ່າຫຍອກແລ້ວເນາະ. ບໍ່ໄດ້ຢາເດ້ ດຽວນີ້ນະ ບ້ານຂ້ອຍບໍ່ໄດ້ຢາເດ້. ຢາ ໂອ້ຍ ໃຜຈະດູ ເຂົາກໍຢາແລ້ວເນາະ. ຕອນນີ້ແຫຼະເຂົາຫຍອກເນາະ. ເຂົາຫຍອກເຮົາກໍແຮງດີໃຈແລ້ວວ່າ ໂອ້ ດີໃຈ ຈະໄດ້ຜົວແລ້ວ. ເຈົ້າດີໃຈແລ້ວ ຂ້ອຍບໍ່ດີໃຈ. ຂ້ອຍບໍ່ໃຫ້ຫຍອກ. ບໍ່ແມ່ນຫຍັງລະ ຮ້າຍເຂົາບໍ່ໃຫ້ເຂົາຫຍອກ. ບໍ່. ເຈົ້າຢາກຢູ່ແບບງຽບໆກັນສອງຄົນນີ້ ມ່ວນບໍ່ແບບຊັ້ນ? ມ່ວນບໍ່ຢູ່ສອງຄົນນີ້ ບໍ່ໄດ້ມີໃຜມາວົນນຳ? ຢູ່ກັນແຕ່ສອງເຖົ້ານີ້ຄັກຊະບໍ່ເນາະຕູ້? ແນວຢາກສະໝໍນີ້ລະ ຫ້ອງໄປໃນທາງກໍຫ້ອງ ໄປຊັກນັກກົບຫາວ່າຫ້ອງ ກົບ ກົບມັນຢາກໄຂ່ ກົບ ເຫັນແຕ່ໝາ ປ້າ ຈະໄປໃສປ້າ ໝາດຽວນີ້ຂີ້ໂຄຍເລີຍເນາະວ່າ ປູດ ວ່າເຮົາຂີ້ໂຄຍ ໄປເຮືອນເຈົ້າກໍວ່າຂີ້ໂຄຍວ່າ ເຂົາຫຍອກກໍເຮົາເອົາຈິງ ເອົາພໍ່ໃຫຍ່ ເອົາພໍ່ໃຫຍ່ຖາມໂລດ ແລ້ວເຈົ້າບໍ່ຄິດຢາກໄດ້ບໍ່? ເຈົ້າໃຫ້ກັນຫຍອກໃຈ ບໍ່ ເອົ້າ ເຂົາຫຍອກບໍ່ດີໃຈບໍ່? ບໍ່ດີໃຈບໍ່? ບໍ່ດີໃຈບໍ່ ເຂົາຫຍອກ? ພໍ່ໃຫຍ່ນີ້ດີໃຈເດ້ອ ພໍ່ໃຫຍ່ ດີໃຈ ອາຍລະວະຫຍອກ ລາວອາຍ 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 ລາວດີໃຈຢູ່ ແຕ່ລາວອາຍ. ອາຍແລ້ວເຮັດຈັ່ງໃດບາດນີ້? ເຮົາຢູ່ເຮັດຈັ່ງໃດ? ບໍ່ເອົາແມ່ນບໍ່? ເອົາກໍພຸ້ນແຫຼະ ເຫິງພຸ້ນແຫຼະ. ເອົາ ຈັ່ງໃດໄວ ກິນນີ້ພໍ່ວ່າຈັ່ງໃດ? ມັນຈະໄປເຫິງອີກແຫຼະ. ໃຫ້ເຂົາຢ່າຫຍອກເສຍກ່ອນ ເຮົາຢ່າຫຍອກ ໃຫ້ມັນເຫິງກ່ອນບໍ່? ໃຫ້ເຂົາຢ່າຫຍອກກ່ອນເນາະ. ເຮົາບໍ່ມັກເດ້ ບໍ່ມັກ ເວົ້າແລ້ວຫຍອກຊະນະຊະຕາ. ອ້າວ ກໍຫຍອກແລ້ວຄົນເນາະ ເຂົາຫຍອກ ເຂົາແພງເຈົ້າໄດ໋ ເຂົາຫຍອກ ເຂົາແພງນະ ເຂົາຍັງຫຍອກ ແມ່ນ ມັນກໍຊ່າງນີ້ ໂອ້ຍ ເຂົາບໍ່ໄດ້ຫຍອກເຈົ້າ ເຂົາບໍ່ໄດ້ ເຂົາເຫັນເຈົ້າ ເຮົາຫຼົບໜີ ເຮົາໄຫ້ໂລດໄດ໋ ເຮົາບໍ່ໄດ້ສາເດີ ເລີຍ ໄຫ້ ນ້ຳຕາເຮົາຕົກໂລດໄດ໋. ເຂົາຫຍອກເພິ່ນນ້ຳຕາຕົກ ຕົກໄດ້ ຄິດຮອດພະຍາໄທບໍ່? ບໍ່ຄິດຮອດກໍຫາອາຍ ບໍ່ ນ້ຳຕາຕົກ ເຂົາວ່າ ຢາກອາຍຄົນເຂົາເຈົ້າທ້ວງເຂົາເຈົ້າເວົ້າຫາ ຈົນນ້ຳຕາຕົກ ຈົນນ້ຳຕາອອກ. ໂອ້ ຄັນເຮົາບໍ່ມາມື້ນັ້ນແຊວໆ ເຮົາໄຫ້ເລີຍ. ເຮົາຖາມ ວ່າເຮົາຖາມຕົງໆ ເຈົ້າບໍ່ໄດ້ຄິດມັກບໍ່ ພໍ່ໃຫຍ່ພາຍ ເຂົາຫຍອກ. ເຮົາກໍອາຍ ເຮົາຊິມັກຈັ່ງນະ. ລາວອາຍ ລາວບໍ່ຈັກ ບໍ່ຈັກຈະມັກ. ໝູເລຍລາໄດ໋ ໝູໄດ໋ ໝູຢາກ ຄົນໜ້ອຍຄົນໄກ ຄົນເຕັມກໍ ເຮີ້ຍ ມາອັນນີ້ເນາະ. ເຮີ້ຍ ມາ ມາແລ້ວເຕ ກອດກັນນີ້ຂີ້ໂຄຍແລ້ວບໍ່ໄດ້ມານີ້ຕິ ເຮົາກໍອາຍລະວະ. ໂອ້ ຄົນໜ້ອຍຄົນໄກ ຄົນເຕັມເຮືອນກໍຢາກ. ໂອ້ຍ ຫຍອກຄືບໍ່ໄດ້ ຂ້ອຍຄືບໍ່ໄດ້ເຫັນເຂົາຫຍອກ. ໂອ້ຍ ເຈົ້າເມືອ ເຈົ້າຮູ້ຈັກຫຍັງເດ້. ເມືອໄປທາງນັກ ຂ້ອຍເຫັນເຈົ້າ ຂ້ອຍໄປໃສ່ເຈົ້າບໍ່ ອັນນະ ນະ ເຈົ້າໄປໃສ່ຫາຂ້ອຍ ຢາກໄປຫຼິ້ນນຳເຂົາເຈົ້າ ແລ້ວເຂົາເຈົ້າເວົ້າ. ທ່ານນະກໍຄືບໍ່ເຫັນໄປເຈົ້າຫາ. ເອົາໄປຫຍັງບໍ່ ໄປເສຍໜ້າບໍ່? ຫົວຫຼານມັນຈະເສຍໜ້າ. ເຮົາໄປແຕ່ກາງເວັນກາງຄືນເຮົາບໍ່ໄດ້ໄປ. ບໍ່ມີມື້ອັນນັ້ນ ແຕ່ມື້ໃດກໍບໍ່ໄດ້ອັນ ບໍ່ໄດ້ແຕ່ງ ບໍ່ໄດ້ໝັ່ນໄວ້ລົດຫ້ອຍ ໄທກາງບ້ານເຂົາເວົ້າລົດອາຍ. ເຮົາອາຍນະເຮົາ. ເຂົາໄປກອດກັນ ໝັ່ນບໍ່ມີມື້ແຕ່ງ. ບໍ່ ເຂົາຫຍອກກໍຊິອາຍນະ ຄັນເອົາກັນຢູ່ນຳກັນນະບໍ່ອາຍບໍ່? ເອົາ ແມ່ນລະ ຈຳເປັນແຫຼະນັ້ນເນາະ. ຈຳເປັນ ຈຳເປັນຕົວນັ້ນເນາະ. ກໍຢູ່ນຳກັນແລ້ວບໍ່ອາຍບໍ່ນີ້? ອາຍຫຍັງບໍ່ອາຍ. ປ້າ ໂຕຄືງົວງາມໂຄໄປຊິບໍ່ອາຍບໍ່? ບໍ່ ບໍ່ອາຍຄັນເອົາຫັ້ນ. ກໍບໍ່ໄດ້ເອົາ ເຮົາກໍຊິປຽບແລ້ວເນາະ ເວົ້າລູກຫຼານເຮົາເນາະ. ໂດຍ ໂດຍ. ອັນໃດກໍນອນນຳຫຼານເຮົາ ມື້ນັ້ນເຮົາກໍຍາກ ແລ້ວກໍຄົນແຊວໆລະ. ບໍ່ ບໍ່ໄປເຮົາຫັ້ນລະ. ເຮົາຂ້ອຍແຮງຢາກໃຫ້ເຂົາຫຍອກ ເຂົາບໍ່ເຫັນຫຍອກຂ້ອຍ. ແມ່ນ ແມ່ນລະເຈົ້າເນາະ ຜູ້ໃຫຍ່ເລີຍລະ ເຂົາຢາກ ໃຫຍ່ກໍເຂົາຫຍອກໄດ້ອີກກັນແລ້ວ. ອັນນັ້ນແຫຼະ ຂ້ອຍບໍ່ເປັນລູກເຈົ້າກໍຈະວ່າຊິເອົາເມຍແຫຼະ. ລູກໃຜ? ອ້າວ ກໍຜູ້ນັ້ນແຫຼະ ລູກເຈົ້າແຫຼະ. ເອົາ ກໍເລື່ອງຂອງລາວນະ ແນວນີ້. ບໍ່ໜຸ່ມ ບໍ່ໜຸ່ມກໍຂ້ອຍກໍບໍ່ໄດ້ລຸ້ນດຽວ ເຈົ້າຫັ້ນລຸ້ນດຽວໃສ່ສົມ ເອົາເຈົ້າ. ລາວຈັ່ງເຮືອງໃສ່ຜູ້ນັ້ນນັ້ນແຫຼະ ບ່າວພອນ. ບ່າວ ຜູ້ຂ້ອຍກອດ ບ່າວພອນຫັ້ນເດ້. ຍັງບໍ່ລືມຢູ່ໃດ໋. ບໍ່ ອັນອີ່ຫຍັງກໍອັນນັ້ນຫັ້ນນະ ອັນມື້ອັນນັ້ນໂຕ ອັນເຈົ້າເວົ້າວ່າກອດກັນນະ ແມ່ນອີ່ຫຼີນະ ເຈົ້າເຫັນອີ່ຫຼີນະ ອັນນັ້ນນະ. ອ້າວ ເຫັນແລ້ວກໍເຈົ້າເວົ້ານະ. ເຈົ້າເວົ້າໄດ້ບາດນີ້ ເຈົ້າໄດ້ຍິນເຂົາເວົ້າ ເຈົ້າບໍ່ເຫັນ. ນະ ເຮີ້ຍ ຍາມຂ້ອຍໄປກໍເຈົ້າປ້າ ກໍເຈົ້າວ່າພື້ນໃສ່ຂ້ອຍ. ລາວບໍ່ໄດ້ເຫັນ ເວົ້າເຂົາເວົ້າພື້ນ ຂ້ອຍໄປ ເຂົາເວົ້າຫຍອກລາວ ໄປແຈກ ແຕ່ຈິງບໍ່ແມ່ນລາວເຫັນ ຄົນອື່ນ ເຊົ້າກໍໄປເຮັດວຽກຂອງເຈົ້າ. ຄົນອື່ນເວົ້າ. ຄົນອື່ນນະບອກ ຄົນອື່ນເວົ້າ ແຕ່ລາວບໍ່ໄດ້ເຫັນ. ແຕ່ວ່າເຖົ້າພາຍຫັ້ນ ຄືນນີ້ເຈົ້າບໍ່ໄດ້ຍິນບອກບໍ່ ຂ້ອຍນອນເຮືອນຂ້ອຍ ເຂົາວ່າ ຂ້ອຍນອນກັບຫຼານຂ້ອຍ ວ່າເຂົາເຈົ້າກອດກັນ ຄົນຂີ່ຫຼັງຜູ້ສາວ ໂອ້ ຂີ່ຫຼັງຜູ້ບ່າວວ່າ ໂອ້ຍ ເລື່ອງຂອງເຂົານະ ວ່າຢ່າບອກເຮົານະ. ບໍ່ຫຶນແມ່ນບໍ່ ມັນແມ່ຕູ້ກໍຫຶນບໍ່ບາດນີ້? ເຮົາກໍບໍ່ປາກ ກໍເຮົາ ເອົາແລ້ວ ຫຶນກໍບໍ່ປາກ ເກັບອາການໄວ້ແມ່ນບໍ່? ຢ່າເລີຍນະ ເຂົາບໍ່ໃຫ້ຫຍອກໃຫ້ເຮົາ. ຕະກີ້ເພິ່ນວ່າຂ້ອຍເຫັນ ອັນນີ້ວ່າບໍ່ເຫັນນະ. ໄດ້ຍິນເຂົາເວົ້າບາດນີ້ຕິ ໄດ້ຍິນເຂົາເວົ້າເລີຍນະ ຈະບໍ່ໄດ້ຍິນເຂົາເວົ້າ ກາເຊັດສົບ ມັນບໍ່ແມ່ນກາເຈັດສົບ. ທຳມະດາກະ ຂ້ອຍກໍບໍ່ໄດ້ຮ້າຍ ຂ້ອຍວ່າ